ຕໍ່ໄປຈະເປັນງານໝໍ້ກະທະເນາະ ເຄື່ອງໃຊ້ໄຟຟ້າ. ໂຕນີ້ຈະເປັນໝໍ້ກະທະມືສອງເນາະ ໂຕນີ້ມັນຈະມີຮູ ຕຳໜິມີຮູໜ້ອຍໜຶ່ງເນາະ. ໂຕນີ້ບໍ່ເປັນຫຍັງເນາະ ເວລາເຮົາທອດເຮົາຂົ້ວ ນ້ຳມັນມັນຈະຊຶມ ມັນຈະໄຫຼອອກໄປນີ້ ມັນຈະບໍ່ໃຫ້ນ້ຳມັນຕິດກະທະເນາະ. ໂຕນີ້ນີ້ໃຊ້ດີໃຊ້ຄັກເນາະ. ໂຕນີ້ນີ້ ຕຳໜິມັນຈະເຫຼືອງໆໜ້ອຍໜຶ່ງ ເພາະວ່າພໍ່ຄ້າໄປໄວ້ໝໍ້ຫ້ອງນ້ຳເນາະ ມັນຈະອາດຈະມີສະເກັດຂີ້ຫຍັງກະຢ່າຕິດມາໜ້ອຍໜຶ່ງເນາະ ບໍ່ເປັນຫຍັງ ແຕ່ວ່າໄປລ້າງເອົາ. ໂຕນີ້ຊື້ນຳພໍ່ຄ້າມື້ນີ້ເນາະ ພໍ່ຄ້າແຖມເບີກູ້ໄພໃຫ້ເນາະ ໂຕນີ້ເນາະ ແຖມເບີກູ້ໄພໃຫ້ເນາະ. ໂປຣໂມຊັນທີໜຶ່ງນີ້ແຖມເບີກູ້ໄພ ໂປຣໂມຊັນທີສອງນີ້ ຖ້າວ່າກູ້ໄພ ເວລາລູກຄ້າໃຊ້ແລ້ວກູ້ໄພໄປເອົາບໍ່ທັນນີ້ ພໍ່ຄ້າຈະຈອງບັດໃຫ້ຟຣີເນາະ ໂຕນີ້ເນາະ ຈອງບັດໃຫ້ຟຣີ ຮັບເປັນເຈົ້າພາບຈັດງານໃຫ້ເລີຍເນາະ. ໂຕນີ້ນີ້ໃຊ້ຄັກເນາະ. ໂຕນີ້ເປີດລາຄາຢູ່ 350,000 ກີບເນາະ ໂຕນີ້ 350,000 ກີບ. CF ມາເລີຍເດີ A22 ເດີ A22 ໃຊ້ດີໃຊ້ຄັກ ຮັບປະກັນ.